ສະບາຍດີທຸກຄົນ. ມື້ນີ້ເຮົາມາລົງເບັດ ມາໃສ່ເບັດດ້ວຍເຫຍື່ອຂີ້ກະເດືອນ ພາສາລາວ ພາສາໄທຮ້ອງໄສ້ເດືອນເນາະ. ເບັດຂອງເຮົາບໍ່ແມ່ນເບັດຕຶກນ້ຳງື່ມນ້ຳຂອງເນາະ ດ້ວຍເບັດຟອງ ເບັດຟອງ ເບັດປ້ອມ. ດຽວມາໃສ່ມື້ນີ້ ມາໃສ່ເບັດຕອນແລງນີ້ ມື້ອື່ນກໍຊິໄດ້ມາຢາມ ມາໃສ່ເບັດປາໄຫຼ ປາຄໍ່ ປາດຸກ ປາຫຍັງ ຖືກເອົາໝົດເນາະ. ດຽວມື້ອື່ນລຸ້ນນຳກັນ. ດຽວຕອນນີ້ເຮົາໄປລົງເບັດກັນກ່ອນ ໄປໃສ່ເບັດກັນກ່ອນເນາະ. ມາລຸຍເລີຍບັດນີ້. ເລິກສ່ຳໃດວະເນາະ ບໍ່ໄດ້ລອຍຕິເນາະ. ໂອ້ ນ້ຳສຸດເຢັນ. ອັນນີ້ຄືຊິແມ່ນຫອຍໜູ ໜູພຸກກັດເນາະ ແລ້ວຄຽມນ້ຳ ນີ້ຂີ້ມັນ ແມ່ນແລ້ວ ໜູພຸກກັດເນາະ ນີ້ຂີ້ໜູ ຂີ້ໜູພຸກ ຫອຍມັນກັດ. ໃສ່ແຫ້ວນີ້ໄດ້ເລື່ອງເລີຍເນາະ. ໂອ້ ຈຸດໝາຍປາຍທາງເຮົາອີກໄກ. 4 ໂມງແລ້ວເນາະ. ໂອ້ ຊິໃສ່ເບັດທັນແລ້ວບໍ່? ຕ້ອງໄດ້ເລັ່ງລະ. ພໍດີໃສ່ແລ້ວ ພໍດີຕາເວັນໃກ້ຊິຕົກດິນເນາະ. ຕາເວັນແດງໆ. ໃກ້ຊິຕົກດິນ ປະມານ 5 ໂມງເຄິ່ງລະ. ດຽວມື້ອື່ນຮັບຮອງວ່າມີໂຕແນ່ນອນ ບໍ່ໂຕອຽນກໍໂຕປາ ຫຼືວ່າທັງສອງກໍນັ້ນລະເນາະ. ຂີ້ກະເດືອນຍັງຫຼາຍຢູ່ ຂີ້ກະເດືອນຍັງຫຼາຍ ໄວ້ໃສ່ຊຸດໜ້າ. ອັນນີ້ຂີ້ກະເດືອນຍາມໜາວ ບອກວ່າລົງນ້ຳປຽກໝົດ ໜາວຂະໜາດເນາະ. ດຽວມື້ອື່ນພໍ້ກັນ. ສະບາຍດີຍາມເຊົ້າໆ ອາກາດສຸດໜາວເລີຍ ມາຢາມເບັດອຽນ ຢາມເບັດປາໄຫຼ. ໂຕແລກແຫກໝານເຮົາມາລະ ຢາມເບັດສີ່ຫ້າຫຼັງ ຖືກໂຕໜຶ່ງ ອຽນເນາະ ຫຼືວ່າປາໄຫຼ. ອັນທີ່ນຸ່ງເສື້ອສາວໜຸ່ມນີ້ບໍ່ແມ່ນເປັນສາວໜຸ່ມເລີຍເນາະ ເສື້ອແຕ່ສະໄໝຮຽນພຸ້ນລະ. ເສື້ອເກົ່າກໍເລີຍເອົາມານຸ່ງ ແຕ່ສະໄໝຮຽນຢູ່ມັດທະຍົມ. ໂຕໃຫຍ່. ປາຄໍ່ໃຫຍ່ຫຼັງນີ້ ສ່ຳແຂນນີ້. ຕິດຕາມຫຼັງຕໍ່ໄປ ອີກໄດ້ສອງໂຕ ລະອຽນໂຕໜຶ່ງກັບປາຄໍ່ໂຕໜຶ່ງ. ໜາວຫຼາຍ ປຽກໝົດແລ້ວເນາະ. ລົງນ້ຳຍາມມື້ເຊົ້ານີ້ວ່າສຸດຍອດລະ. ເນາະ ໃສ່ໄວ້ຂຶ້ນໄປພຸ້ນ. ເບັດເຮົາໃສ່ໄປນຳສາຍຫ້ວຍພຸ້ນ ຫຼັງໜຶ່ງ ແລ້ວກໍຢູ່ເຈ້ຍນີ້ສອງຫຼັງ. ໄປຕໍ່ອີກ 100 ປາຍຫຼັງ ບໍ່ຮູ້ຊິທົນໜາວໄດ້ບໍ່. ຄີງຕັກເນາະ ຫຼັງນີ້. ເຈີແລ້ວ ອຽນ. ມັນຖືກແລ້ວ ເຮົາກໍນຳສາຍມັນໄປ ແລ້ວກໍມາປົດ ປົດທາງນີ້ແລ້ວກໍດຶງເລີຍ ມັນຈະງ່າຍເນາະ ຄັນເຮົາຢາມແບບນີ້. ໂອ້ຍ ຫຼັງນີ້ບໍ່ຖືກ. ປາດຸກ ປາດຸກທຳມະຊາດເດີເນາະ. ດຽວລຸ້ນເບິ່ງຟາກນັ້ນຊິຖືກຈັກໂຕ. ຟາກນັ້ນປະມານ 20 ຫຼັງ. ນີ້ຢາມແຕ່ພວກນີ້ ເກັບສາມຫຼັງ ຖືກໂຕໜຶ່ງ. ໄດ້ປາຫ້າຫົກໂຕລະ. ສອງຫຼັງທີ່ຊິເອົາ. ໜັງລະອຽດໜ້ອຍ. ໜາວ ໜາວສຸດໆເລີຍ. ດວງເບັດຊອດນີ້ລະ ຫາເຮັດປົດລອງເບິ່ງຊິໄດ້ບໍ່. ວິທີການປົດ ປັກມັນເຂົ້າໄປແນວນີ້ ແລ້ວດຶງ ປັບ ນີ້ ຮຽບຮ້ອຍເນາະ. ກົດອຽນ ມັນກືນເຂົ້າມານີ້ ເຮົາຫຍັບດວງເບັດເຂົ້າໄປແລ້ວດຶງຖົກເລີຍ. ຫຼັງນີ້ກໍຄືຊິຖືກລະ. ປາຄໍເນາະຫຼັງນີ້ ປາຄໍນ້ອຍ. ເອົາໄປໃສ່ເບັດຢູ່ຟາກນີ້ ປະມານ 20 ຫຼັງ ໄດ້ຢູ່ສີ່ຫ້າໂຕນີ້ແຫຼະ ປາດຸກໃຫຍ່ສອງໂຕ ເພາະວ່າເຮົາບໍ່ໄດ້ເອົາຂ້ອງໄປ. ມີປາຢູ່ຟາກນັ້ນເນາະ. ເຮົາບໍ່ໄດ້ເອົາຂ້ອງໄປ. ມາເບິ່ງປາດຸກໃຫຍ່. ມີອຽນຍັງດີເນາະ ອຽນໂຕໜຶ່ງ ໜຶ່ງໂຕ. ໃສ່ເບັດຢູ່ຟາກນັ້ນປະມານ 20 ຫຼັງ ໂຕທີໜຶ່ງ. ລົງໄປ. ປາດຸກໃຫຍ່ເນາະໂຕນີ້ ໂຕບັກໃຫຍ່. ປາດຸກນາເດ້ ດຳຄືລືຢູ່ເນາະ ເກາະບໍ່ກືນ. ນີ້ລະ ອຸ້ຍ ເອົາ ຄັນຊິປົດຊະນິງາຂ້ອງບໍ່ດີ ເຮົາບໍ່ປົດແລ້ວເນາະ ດຽວເມືອພຸ້ນຄ່ອຍຊິປົດ. ໂຕທີສອງ. ໂຕທີສາມກໍປາດຸກຄືກັນ ໂຕນ້ອຍໂຕນີ້. ໂຕທີສີ່ ປາຄໍ ຄໍນ້ອຍ. ໂຕທີຫ້າກໍອຽນນ້ອຍເນາະ. ອຽນເຮົາຊິປົດກ່ອນ ເພາະວ່າມັນຕາຍລະ. ເລີ່ມຕໍ່ນະ ເບັດເຮົາ. ຖືກບໍ່ເນາະຫຼັງນີ້ ຮູ້ສຶກອຽນຫຼັງນີ້. ຖືກອຽນ ອຽນນ້ອຍ ຟອງຢູ່ພຸ້ນເນາະ. ວິທີປົດອຽນທີ່ງ່າຍທີ່ສຸດ ເວລາມັນກືນ ແຕ່ເຮົາເຫັນດວງເບັດຢູ່ນີ້ເນາະ ເຫັນດວງເບັດຢູ່ນີ້ ເຮົາປົດແຕ່ເຊືອກອອກຈາກຟອງ ດຶງສົ້ນນີ້ເລີຍ ດຶງເລີຍເນາະ ດຶງດວງເບັດອອກມາເລີຍ. ນີ້ ເປັນຊິ ດຶງມາເລີຍ ງ່າຍ. ເບັດເຮົາກໍຍັກໃໝ່ ເບັດຍັກໃໝ່. ນີ້ເນາະ ຮຽບຮ້ອຍ. ເບັດຫ້າຫົກຫຼັງ ຖືກປາສອງໂຕ. 8 ໂມງປາຍລະ ຍັງຢາມເບັດບໍ່ແລ້ວປານນີ້ເນາະ. ປະມານ 8 9 ໂມງ 9 ໂມງຫຍັງລະ. ປາສອງໂຕ ເສຍຖົງກ່ອນຊະ. ເອົາ ມາເບິ່ງຜົນງານປາກັນ. ດີປະມານໝໍ້ຂ້ອງໜຶ່ງ ດຽວຊິຖອກເບິ່ງເນາະ. ເບິ່ງນຳກັນເດີ. ຢາມເບັດແລ້ວກໍ 9 ໂມງລະ ສວຍລະ. ເບິ່ງປາກັນວ່າໄດ້ຫຼາຍໄດ້ໜ້ອຍສ່ຳໃດ. ດຽວຊິມາຖອກເບິ່ງເນາະ. ເກັບເບັດໄວ້ກ່ອນເນາະ. ໄດ້ຫຼາຍເຕີບຢູ່. ເບິ່ງປາເດີ ຫຼາຍຢູ່. ສຸດຍອດ ຄໍໃຫຍ່ ຢ້ຽມ. ນີ້ເນາະ ເບັດ 100 ປາຍ ປາຄໍໃຫຍ່ສອງໂຕ ປາດຸກໃຫຍ່ ໂຕນີ້ຊຸດໃຫຍ່ເລີຍເນາະ ປາດຸກ ປາດຸກນາ ປາດຸກສາມໂຕ ສີ່ໂຕ ປາດຸກສີ່ໂຕ ອ່ຽນປະມານ 10 ໜຶ່ງເລີຍນະ ອ່ຽນ ສອງ ສີ່ ຫົກ ແປດ 10 11 12 ປະມານ 12 ໂຕ 13 ໂຕ ປະມານນີ້ແຫຼະ. ກໍພໍໄດ້ຢູ່ໄດ້ກິນ. ດຽວຄລິບໜ້າໄປຫາກິນທາງໃດ ຝາກກົດຕິດຕາມໄວ້ເນາະ. ດຽວທາງໜ້າເຮົາຊິໄປລົງເບັດທາງໃດ ໄປໃສ່ເບັດຈັ່ງໃດ ຫາກິນແນວໃດ ຝາກກົດຕິດຕາມໄວ້ເດີ. ກັບກ່ອນບັດນີ້ ເຮົາກໍຊິໄດ້ເອົາປາເມືອເຮັດຢູ່ເຮັດກິນກ່ອນ. ພໍ້ກັນໃນໂອກາດໜ້າ.